ຍັງບໍ່ຢາກໃຫ້ເມືອເລີຍອະ. ເອີ ຊິຂຶ້ນມາໃໝ່ດອກ. ຊິຂຶ້ນມາມື້ໃດ? ເຈົ້າບໍ່ຂຶ້ນມາດອກ ເຈົ້າຫາເຈົ້າເວົ້າຊື່ໆ. ຂຶ້ນວັນທີ ບັດມື້ເຈົ້າປະກວດ ມື້ເຈົ້າອັນນັ້ນເດີນແບບ ຖ່າຍງານຫັ້ນ. ອາລິດ ເດີນທາງປອດໄພເອີຍ. ຂອບໃຈ ອາລິດ ອັນນັ້ນ ທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງສາວໜ້ອຍເດີ. ມື້ນີ້ເຮົາຊິໄດ້ເດີນທາງກັບປາກເຊເດີພີ່ນ້ອງ. ທຳອິດວ່າສາວໜ້ອຍຫັ້ນຊິຢູ່ເປັນໝູ່ອາລິຕາແຫຼະ ແຕ່ວ່າສາວໜ້ອຍບໍ່ສະບາຍນະ ເຈັບທ້ອງ ປະຈຳເດືອນເນາະພີ່ນ້ອງ ເປັນເມັນ ເປັນວັນຂອງເດືອນ ວັນນັ້ນຂອງຜູ້ຍິງຫັ້ນແຫຼະ ແລ້ວກະໄອແດ່ພີ່ນ້ອງ ແລ້ວກະໜາວອີກຢູ່ເຊໂນຫັ້ນ. ສາວໜ້ອຍກໍຊິເມືອວຽກແດ່ໜ້ອຍໜຶ່ງເນາະ ອີ່ແມ່ລາວໃຫ້ເມືອວຽກ ກໍເລີຍວ່າຊິໄດ້ກັບກ່ອນອາລິຕາເນາະ. ກໍມື້ຄືນນີ້ກໍນອນເຮືອນອາລິດ ສາວໜ້ອຍມາຕັ້ງແຕ່ວັນທີ 18 ນີ້ກໍທີ 20 ປາຍລະ ປະມານທິດປາຍເນາະພີ່ນ້ອງ. ຕອນນີ້ຊິມາບອກເຈ້ຂາວ ແລ້ວກໍຊິເອົາເງິນສົດນຳເພິ່ນເນາະ ເພາະວ່າສາວໜ້ອຍບໍ່ມີເງິນສົດ ເພາະວ່າເຂົາເຈົ້າຮັບແຕ່ເງິນສົດເນາະ ຊື້ປີ້ລົດ ເພາະວ່າລົດອອກ 11 ໂມງ ຕອນນີ້ຍັງອີກປະມານ ຍັງອີກ 20 ນາທີກໍອອກເນາະພີ່ນ້ອງ. ດຽວຊິມາປຸກເຈ້ຂາວກ່ອນ ຂໍເງິນສົດນຳເພິ່ນກ່ອນພີ່ນ້ອງ. ໂອ້ຍ ເມື່ອຍ ຍ່າງຊະນີ້ກໍເມື່ອຍ ບໍ່ທັນຕື່ນນະ. ເຈ້ຂາວ ເຈ້ຂາວ ຊິເມືອແລ້ວໃດ໋ນີ້. ໜ້ອຍ ໜ້ອຍ ເອີ ເພິ່ນວ່າ ອັນນັ້ນ ຈ້າງມາເຮັດປະຕູ ອັນ ທຳຄວາມສະອາດ. ແມ່ນ. ເອີ ຕື່ນແລ້ວ ຜູ້ ສະບາຍດີ. ສະບາຍດີ. ຈະມີເງິນສົດບໍ່ໃຫ້ເຮົາແດ່? ເຮົາບໍ່ມີເງິນສົດ ເຂົາເອົາແຕ່ເງິນສົດ ຄ່າລົດ. ບໍ່? ເອີ. ຈັກແສນ? ເອົາ 200,000 300,000 ກໍໄດ້. ອາລິດມາສົ່ງມື້ໜຶ່ງນະທຸກຄົນ ແຕ່ວ່າເຈ້ຂາວເພິ່ນຍັງບໍ່ທັນລຸກເທື່ອ ເພາະວ່າຕອນນີ້ກະ 11 ໂມງປາຍແລ້ວເດ້ນີ້. ດີແຕ່ທັນລົດ ຄິດວ່າໄດ້ເມືອຕອນຮອບ ອັນ 2-3 ໂມງເນາະພີ່ນ້ອງ ດີແຕ່ວ່າ 11 ໂມງນີ້ ຍັງອີກ 10 ປາຍ. ໄປທຸກຄົນ ດຽວເອົາເງິນກັບເຈ້ຂາວ ແລ້ວເຮົາຊິອອກໄປກິນເຂົ້າຢູ່ຮ້ານເຈ້ຂາວຖ້າ. ໂອ້ ເດືອມເດ້ ບໍ່ສະບາຍແດ່ທຸກຄົນເອີຍ ມັນຢູ່ເຊໂນມັນໜາວຫຼາຍ ມັນໜາວແບບກວ່າປາກເຊ ແລ້ວກໍເປັນແບບມີລົມຫັ້ນນະ. ສາວໜ້ອຍກໍເລີຍແບບມຸດມັດແດ່ ກໍເລີຍຢາກກັບກ່ອນ. ເຊໂນເຊໃຈ ອ້າວ ເຂົາຊິອອກແລ້ວເດ້ນີ້ ເອົາກະເປົາເລີຍຊະ ຢາກເຂົາອອກເລີຍ. ກັບກ່ອນເດີແມ່ແຕວ. ໂດຍ ເດີນທາງປອດໄພ. ໂດຍ. ມາເປັນທິດແລ້ວ ພາອາລິດມາວຽກ. ພໍດີລົດອອກ ຄິດວ່າ 12 11 ໂມງເຄິ່ງ 11 ໂມງ 10 ປາຍນາທີ ອອກໄວເນາະ. ດຽວເຮົາເງິນໄປຊື້ປີ້ກ່ອນ. ໃຫ້ຢູ່ພຸ້ນເລີຍກໍໄດ້ບໍ່? ນະ ຄືຟັງລົດບໍ່? ທຸກຄົນ ຕອນນີ້ເຮົາກໍຂຶ້ນມາລົດແລ້ວເນາະ ເພາະວ່າລົດເຂົາເຈົ້າຊິອອກໄວ ລົດເຕັມເນາະ ສາວນ້ອຍໄດ້ນັ່ງໜ້າ ຄັ້ງແລກເລີຍນັ່ງໜ້າແບບນີ້. ວ້າ ປີ້ງໄກ່ແຍ່ໃສ່ກັບຕຳຕາໄດ້ເນາະ. ນັ່ງຫຼັງເລີຍໄດ້ບໍ່? ໄດ້. ຄົນເຕັມເລີຍພີ່ນ້ອງ ເຫັນບໍ່? ໄດ້ນັ່ງຂ້າງໜ້າຄ່ະ. ທີ່ຈິງຫັ້ນລົດອອກ 11 ໂມງເຄິ່ງ ແຕ່ວ່າລົດມັນເຕັມໄວ ກໍເລີຍຊິໄດ້ອອກໄວນະ. ເຄື່ອງບໍ່? 11 ໂມງ 18 ນາທີ. ລົງກ່ອນກໍໄດ້. ໄປກັບກ່ອນອາລິຕາເນາະ ເພາະວ່າອີກປະມານທິດທີ 20 ປາຍເດ້ ສິ້ນເດືອນເດ້ທຸກຄົນ ອາລິຕາເພິ່ນກໍມີງານເນາະ ປະກວດ ແລ້ວເຂົາໄປເດີນນະ ເດີນແບບ ເດີນແບບຢູ່ ເຂົາເອີ້ນອີ່ຫຍັງວະ ທາດອີຮັງແມ່ນບໍ່? ມັນມີບຸນດີແຫຼະພີ່ນ້ອງ ບາງເທື່ອສາວນ້ອຍກໍຊິໄດ້ຂຶ້ນມາໃໝ່ເນາະ ແລ້ວກໍວັນທີ 2 ທັນວາ ເຂົາເຈົ້າກໍຊິເຮັດມີບຸນອີກເນາະ ຢູ່ເຊໂນ. ຕອນປີກາຍນີ້ສາວນ້ອຍມາຢູ່ ແຕ່ວ່າປີນີ້ຟັງເບິ່ງຢ້ານບໍ່ໄດ້ມາ ມັນໜາວຫຼາຍພີ່ນ້ອງ. ແລ້ວມັນກະດົບນະ ຢູ່ເຊໂນ ຄັນໜາວກະໜາວ ໜາວກ່ອນໝູ່ເລີຍນະ. ຢູ່ປາກເຊຍັງບໍ່ໄດ້ໜາວແບບນີ້ນະ. ດີແຕ່ວ່າເຮົາມາທັນລົດເນາະພີ່ນ້ອງ ອາລິດມາສົ່ງ. ອາລິດກໍລືມພາສປອດອີກເດ້ ເພິ່ນຝາກໃນກະເປົາສາວໜ້ອຍ ພໍດີຝາກໄວ້ກັບເຈ້ຂາວໃຫ້ເພິ່ນເນາະພີ່ນ້ອງ. ໄປເຈີກັນຢູ່ປາກເຊພຸ້ນແຫຼະ. ດຽວຊິໂທບອກອາລິຕາກ່ອນ. ເມືອກ່ອນເດີເຮີ້ຍ. ເມືອລະບໍ່? ເມືອກ່ອນເດີ. ເມືອປະ ຄືມືດແທ້. ນອນໃນຫ້ອງ. ພໍດີລົດອອກ 11 ໂມງ ໃນນັ່ງໜ້າລົດເຕັມເດ້ນີ້. ບໍ່ມີໂຕອີງເລີຍຈ້າ. ຍັງບໍ່ຢາກໃຫ້ເມືອເລີຍອະ. ເອີ ຊິຂຶ້ນມາໃໝ່ດອກ. ຊິຂຶ້ນມາມື້ໃດ? ຈະບໍ່ຂຶ້ນມາດອກ ເຈົ້າເວົ້າຊື່ໆ. ຂຶ້ນວັນທີ ບັດມື້ເຈົ້າປະກວດ ມື້ເຈົ້າອັນນັ້ນເດີນແບບ ຖ່າຍງານຫັ້ນ. ອາລິດ ເດີນທາງປອດໄພເອີຍ. ຂອບໃຈ. ອາລິດ ອັນນັ້ນ ເພິ່ນລືມພາສປອດນຳຂ້ອຍແດ່ຫັ້ນ ຂ້ອຍຝາກໄວ້ກັບເຈ້ຂາວແລ້ວ. ມາສົ່ງມື້ໜຶ່ງພໍດີ ທັນລົດພໍດີເລີຍ. ໂອເຄ. ຢ່າລືມຊື້ເລກອັນນັ້ນເດີ ເລກຊ້າງອະ ທີ່ມັນບອກຕອນຂີ່ລົດມາ. ເອົາ ມັນຊີ້ໃສ່ຊ້າງໃດ໋. ມັນບອກຂ້ອຍອັນເລກໝູກັບເລກຄວາຍເລີຍ. ເອີ ໝູ ຊື້ລົດໝູກັບຊ້າງ. ໝູ ຄວາຍ ຊ້າງ. ເອີ ໂອເຄ ໄດ້ເບິດແຫຼະ ບໍ່ໄດ້ກິນໄດ້ຫຍ້ຳຫຍັງດອກ. ເມືອກ່ອນ ຂອບໃຈເດີ. ໂອເຄ ເດີນທາງປອດໄພເຮີ້ຍ ແລ້ວມາຫາຂ້ອຍໃໝ່ເດີ. ໂອເຄ ບາຍບາຍ. ໂອເຄ. ບອກອາລິຕາ ເພິ່ນບໍ່ຢາກໃຫ້ເມືອເດ້ພີ່ນ້ອງ ແຕ່ວ່າສາວໜ້ອຍຢາກເມືອເນາະ ເພາະວ່າມາເປັນທິດເດ້ ເຊິ່ງມາພັກຜ່ອນແຫຼະ. ວ້າຍ ປີ້ງໄກ່ ໂຕເທົ່າໃດ? ໂຕລະ 50 ພັນ ສອງໂຕ 90 ບໍ່ໄດ້ລະ. ອະລະ ດຽວແມ່ຈະໂທໃຫ້. ເບິ່ງ ຂ້ອຍເບິ່ງກ່ອນ ໃຫ້ຂ້ອຍເລືອກແດ່ຕິ. ເອົາບໍ່ລະ ບໍ່ໄກ່ບໍ່? ເອົາໄຂ່ນົກ ເອົາບໍ່ສາວ? ເອີ ເອົາລະ 50 ພັນລູກ. ເອີ ເອົາຈັກໂຕລະ? ເອີ ໃສ່ຖົງໃຫ້. ເອົາໂຕດຽວນີ້ແຫຼະ ເອົາຊອຍໂຕໜຶ່ງ. ສາວ ເອົາໄຂ່ນົກສາວ. ບໍ່ ປ້າດ ອັນນີ້ດົງໄກ່ນີ້ເນາະພີ່ນ້ອງ. ໄກ່ແມ່ກະປີ້ງແລ້ວ. ເອົາບໍ່ລະ ເອົາບໍ່? ເຊັດ ອັນນີ້ບໍ່ ອັນນັ້ນຊິສວຍ ມີແລ້ວແມ່. ເອີ ຊື້ໄຂ່ນົກໃສ່ໄດ້ເລີຍບໍ່? ເອົາບໍ່ລະ ໂຕລະ 50 50. ເຫີຍ ເອົາໄປຈັດ. ເອົາລູກຫຼານ ດຽວເອົາເງິນເພິ່ນກ່ອນເນາະພີ່ນ້ອງ. ເອີ ເອົາໄມ້ອອກກ່ອນ. ທຸກຄົນ ຕອນນີ້ເຮົາຮອດເມືອງຄົງແລ້ວຈ້າ. ເຮົາອອກມາແຕ່ 11 ໂມງ 11 ໂມງເຄິ່ງ 11 12 ບ່າຍ 1 ບ່າຍ 2 ຕອນນີ້ກະ 2 ຊົ່ວໂມງ ຕອນນີ້ກະ 2 ໂມງເຄິ່ງແລ້ວທຸກຄົນ. ເຮົາຂີ່ລົດ 3 ຊົ່ວໂມງແລ້ວເນາະ. ຂາຍປີ້ງໄກ່ ແຕ່ວ່າສາວນ້ອຍຊື້ລະໃໝ່ໜຶ່ງ ຊື້ໃໝ່ແດ່ 50 ພັນ. ຮ້ານປີ້ງໄກ່ເຕັມເນາະພີ່ນ້ອງ ຢູ່ເມືອງຄົງ ນາປົງ. ອີກປະມານ ອີກຊົ່ວໂມງປາຍພຸ້ນແຫຼະ ຈັ່ງຊິຮອດປາກເຊເນາະພີ່ນ້ອງ. ດຽວຊິໃຫ້ອ້າຍຄຳສີມາຮັບຢູ່ຄິວລົດ. ລົງມາເລີຍບໍ່? ມາ ມາຢູ່ນັ່ງ ມາເລີຍ ມາ ມາ. ຖືວ່າຮອດໄວຢູ່ ບໍ່ຄ່ຳເນາະພີ່ນ້ອງ. ໄປຈົນເລິກບໍ່ຮອດແຫຼະ. ຄຳສີກໍ ບັດຮອດຊະຈັ່ງຊິໂທຫາລາວ ເພາະວ່າຕອນນີ້ເພິ່ນຍັງນອນຢູ່ ເພິ່ນແຊັດໄດ້ມື້ໜຶ່ງນີ້ ເພິ່ນວ່າມານອນອີກກ່ອນ. ໄປທຸກຄົນ ດຽວໄປເຈີກັນຢູ່ປາກເຊພຸ້ນເດີເນາະ. ແທນທີ່ຊິລົງມາຖືຊ່ອຍເດ້. ຄືບໍ່ລົງມາຖືໃຫ້ແດ່? ບໍ່ ບໍ່ ມັນໜັກ. ຄືບໍ່ລອງເຂົ້າເລີຍ ປົກກະຕິລົດຄັນນັ້ນເລີຍ. ເລື່ອງໃດ? ປົກກະຕິມາແຕ່ສະຫວັນກໍຕ້ອງລົງຢູ່ໝ່ອງຫັ້ນ. ເອົ້າ ເຂົາມາຈອດຄິວນີ້. ແມ່ງຕື່ນບໍ່? ບໍ່ຕື່ນ ນັ່ງຫຼິ້ນກັບບັກສຸກ. ສະບາຍດີເດີພໍ່ແມ່ພີ່ນ້ອງ ສະຫວັດດີຄັບ. ລົດຕິດຂະໜາດ ເບິ່ງຕິພຸ້ນ ລົດ ເຂົາກຳລັງເລີກເນາະ ຊ່ວງນີ້ໂມງເຂົາກຳລັງເລີກວຽກເລີກງານ. ເມື່ອຍເຈັບທ້ອງ. ຈັກໂມງນີ້? ຮອດໄວເຕີບເດ້ນີ້ 4 ໂມງຍັງ 3 ໂມງ 54 ນາທີ. ເທົ່າໃດຄ່າລົດ? 150,000. ບັດຂ້ອຍໄປຄື 170,000 ວະ. ຂ້ອຍຖາມອ້າຍນັ້ນໄດ້ຢູ່ໃນລົດ ລາວວ່າຕອນຂ້ອຍມາຫັ້ນ 180,000 ພຸ້ນແຫຼະ ແຕ່ເຂົາຊິເວົ້າເອົາຫັ້ນນະ. ແມ່ນບໍ່ວະ? ຂ້ອຍຖາມວ່າເຂົ້າເຊໂນບໍ່ ເພິ່ນວ່າເຂົ້າແຕ່ເຊໂນ ບໍ່ໄດ້ເຂົ້າສະຫວັນ ເພິ່ນວ່າ. ມື້ໄປກາລິຕາ ບັດໄປອີ່ຫຼີ ເພິ່ນພາເຂົ້າສະຫວັນ. ຂີ້ຕົວະເຮົາ ຈົນ 8-9 ໂມງຈຶ່ງຮອດ ຈົນເດິກ. ແນວນີ້ກໍມີ. ຮອດປາກເຊແລ້ວເດີພີ່ນ້ອງ ຄຳສີມາຮັບແລ້ວ ປອດໄພດີ. ຢູ່ເຊໂນກັບຢູ່ນີ້ ຢູ່ໃສໜາວກວ່າກັນ? ຂ້ອຍຢາກມາຢູ່ພີ້ແຕ່ດົນ. ຢູ່ຫັ້ນມັນໜາວ ທັງລົມທັງໜາວ ໜາວແບບເປັນຕາຊັງຫັ້ນນະ ຄືຢູ່ປາກຊ່ອງ ເຂົ້າໃຈບໍ່? ມັນໜາວແບບບໍ່ຢາກໃກ້ຮອດນ້ຳຫັ້ນນະ. ຢູ່ປາກເຊຍັງວ່າ ພໍດີຢູ່ຫັ້ນນະ ບໍ່ໜາວແຮງ ພໍດີຊ່ຳນີ້. ມື້ໃດຈະບໍ່ໄດ້ໄປເຮືອນນາຍດອນບໍ່? ໄປຈະໄດ້ ມັນໜາວຈັ່ງຊີ້ນີ້ ມັນບໍ່ເປັນຢູ່ດອກ ຢູ່ຖຽງນາ. ໄປຍາມໜາວເນາະ ເຮັດຈັ່ງຊັ້ນ. ນັ້ນແຫຼະ ແຕ່ວ່າມັນລົມ ມັນອັນນີ້ ມັນຢູ່ບໍ່ໄດ້ ຢູ່ໃນນາມັນໜາວ. ບໍ່ຄິດຮອດເຂົາບໍ່? ຄິດຮອດຢູ່. ຄິດຮອດຫຼືຂີ້ຕົວະ? ຂີ້ຕົວະຫຍັງ? ຂີ້ຕົວະວ່າຄິດຮອດ. ຄິດຮອດຢູ່ໜ້ອຍໜຶ່ງ. ໂອ້ ແນວໃດຄິດຮອດໜ້ອຍໜຶ່ງ? ຄິດຮອດໜ້ອຍໜຶ່ງ. ໂອ້ ແນວນີ້ກໍມີ ຄິດຮອດໜ້ອຍໜຶ່ງ ແຕ່ສັ່ງເນາະ. ອັນນີ້ ໂອ້ ລືມຊື້ອັນນີ້ເດ້ ຫິວເຂົ້າ ບໍ່ໄດ້ກິນເຂົ້າ. ຂ້ອຍກໍຢາກກິນເຂົ້າຄືກັນ ຂ້ອຍບໍ່ທັນໄດ້ກິນເຂົ້າແຕ່ເຊົ້າ. ອາລິຕາກໍບໍ່ຢາກໃຫ້ສາວນ້ອຍມາແຫຼະພີ່ນ້ອງ ແຕ່ວ່ານາງກໍເຫັນໃຈ ໄປນຳຂ້ອຍເປັນທິດແລ້ວນະ ມາໃໝ່. ທຳອິດກໍວ່າຊິຢູ່ນຳເພິ່ນຫັ້ນແຫຼະ ຈົນຮອດມື້ອັນນັ້ນ ມື້ເພິ່ນໄປເດີນແບບເນາະ ຢູ່ບ້ານ ຢູ່ບຸນອັນຫຍັງກໍເອີ້ນ ທາດໂພນ ມື້ຊິ ວັນທີ 20 ປາຍນີ້ ອີ່ຫຍັງວະເຂົາເອີ້ນຫັ້ນ ທາງໄປສະຫວັນຫັ້ນນະ ເຂົາເອີ້ນອີ່ຫຍັງ ວັດອີ່ຫຍັງ ເປັນທາດອີ່ຫຍັງ ວັດທາດ. ບໍ່ຈື່. ເອົ້າ ມື້ນີ້ວັນທີເທົ່າໃດນີ້? 24 ເດືອນ 11 ບໍ່ນີ້? ແມ່ນ ຊິເບິດເດືອນລະ ບຸນທີ 2 ເດ້ ຖ້າມື້ອື່ນມື້ຮືນີ້ເນາະ. ເດືອນ ມັນຍັງອີກທິດໜຶ່ງ ຍັງອີກຫົກມື້. ໂອ້ ເຂົາເລີ່ມແລ້ວຊ່ຳນີ້ ຍັງບໍ່ທັນເຫັນເຂົາໄປແລ້ວນະ ເດີນເມືອງແທ້. ກໍເດີນແຕ່ເຮົາເຄີຍໄປຫັ້ນ ແຕ່ວ່າ ເຈົ້າບໍ່ໄດ້ເຄີຍໄປເດີນ ໄປ ເດີນເມືອງ ເດີນເມືອງ ມັນບໍ່ແມ່ນເດີນບຸນທີ 20 ອັນນັ້ນ. ແມ່ນຊະບໍ່? ອັນນັ້ນເດີນຂອງຄົນ. ແມ່ນບໍ່? ເຮົາໄປຫັ້ນບຸນຫຍັງ ບຸນກອງພົນບໍ? ບຸນອັນນີ້ຊື່ບໍ່ ທີ 20 ງານວັນຊາດ ອັນ ແມ່ນງານວັນຊາດ ງານທະຫານອັນນັ້ນ. ງານທະຫານ ອັນນີ້ ທີ 2 ມັງກອນ ອັນນີ້ທີ 2 ທັນວາ ທີ 2 ທັນວາ. ຈະເຄີຍໄປ ເຄີຍໄປນະເຈົ້າ? ຈະເຄີຍໄປຫຼາຍ ເດີນເມືອງນີ້ ເອົາ ກໍບ້ານຂ້ອຍເນາະ ໄປລົງ. ປ້າ ເຂົາວ່າ ເຂົາຄິດວ່າເຂົາເຄີຍໄປແລ້ວຫະ ບໍ່ແມ່ນເນາະ. ໂອ້ຍ ຮອດຫ້ອງແລ້ວພີ່ນ້ອງ ດຽວຊິໃຫ້ຄຳສີໄປສົ່ງຕໍ່ ໃຫ້ເພິ່ນອາບນ້ຳກ່ອນຊະ ເພິ່ນບໍ່ທັນອາບນ້ຳ. ໄດ້ປີ້ງໄກ່ເມືອໃຫ້ອີ່ແມ່ເດີ. ຊິຢາກກິນ ຄຳ ໂອ້ ຄຳສີເພິ່ນວ່າ ບ່າວສຸກມາຍັງ? ຕອນນັ້ນປາກຊ່ອງ ເພິ່ນມາຫຼິ້ນປາກຊ່ອງເນາະພີ່ນ້ອງ ຂັບລົດເມື່ອຍກໍເລີຍມາຫຼິ້ນນຳຊື່ ໜາວເນາະ ຢູ່ປາກເຊກໍໜາວຄືກັນ. ໂອ້ ຂຶ້ນຍົນບໍ່ນີ້? ປີແນວນີ້ຫະ ແມ່ນ ກະເປົາ ໂອ້ ຂີ່ຫຍອກ ຂີ່ຫຍອກ ຂີ່ຍົນອີກໄດ໋. ເທົ່າໃດຄ່າຍົນ? ຂີ່ຍົນຈົນອັນນັ້ນສຸກໂຕ ມັນວ່າເປັນລ້ານບໍ່? ລ້ານປາຍ ມາປາກເຊກໍລ້ານເນາະ ອັນນັ້ນ ລົງສະຫວັນກໍລ້ານ. ຂ້ອຍໃສ່ກະເປົາເຈ້ຍຫັ້ນເດ້ ຢູ່ໃນລົດຫັ້ນແຫຼະ ມັນມີຂອງອັນໂຟມລ້າງໜ້າກັບອັນຄຣີມທາຜິວ ຂ້ອຍລືມເອົາໃສ່ກະເປົາອັນນີ້ ພໍດີເອົາໃສ່ກະເປົາໂຕເຈ້ຍ ແລ້ວເຂົາບໍ່ໃຫ້ຜ່ານ ໃຄເອົາອອກ ຂ້ອຍຈະຕົກໃຈ ກໍເລີຍໄປແພັກໃໝ່. ມັນຂອງເຫຼວເດ້ ມັນເກີນນ້ຳໜັກເດ້ 1 ກິໂລ ກໍລົງໄປແພັກໃໝ່ ແຕ່ວ່າກະເປົາມັນບູດແລ້ວ ແຕ່ວ່າຂ້ອຍໄປແພັກໃສ່ກ່ອງເອົາ. ມື້ໃດກັບ? ດຽວກຳລັງຊິເມືອ. ເມືອຢູ່ບໍ່? ເມືອພີ້ ບໍ່ ເອົາໃສ່ແລ້ວເນາະ. ໂອ້ ນີ້ບໍ່ ແຕ່ວ່າສັ່ງຫະ ກະງາມແຕ່ວ່າ ແສນປາຍພຸ້ນນະ. ເຂົາລາວປີນີ້ບໍ່ໄດ້ໄປໄທຕິ? ຈ້ະ ຢູ່ບ້ານນີ້ແຫຼະ. ຊິໄປຫຼິ້ນຢູ່ພຸ້ນ ຄັນເຂົາ ໄປໄທ. ແລ້ວພີ່ນ້ອງ ຄລິບນີ້ສາວໜ້ອຍກໍຊິເອົາໄວ້ສ່ຳນີ້ເດີ ຮອດບ້ານຢ່າງປອດໄພເດ້. ຈັ່ງໃດກໍຂອບມຸກຂອບໃຈເບິດສູ່ຜູ້ສູ່ຄົນນະ ທີ່ຕິດຕາມສາວໜ້ອຍຕັ້ງແຕ່ເມືອວຽງຈົນກັບມາປາກເຊຄືນນະພີ່ນ້ອງ. ພໍ້ກັນໃໝ່ຄລິບໜ້າເດີ ສະບາຍດີ ບາຍບາຍ.